ຕອນບ່າຍວັນທີ 23 ກັນຍາ 2025 ນີ້, ໂຮງຮຽນ ປກສ ຊັ້ນຕົ້ນເລກ 4 ແຂວງບໍລິຄຳໄຊ ໄດ້ຈັດກອງປະຊຸມປະເມີນການຮຽນການສອນ ໝວດວິຊາພື້ນຖານ, ວິຊາສະເພາະ ຂອງນັກຮຽນຮຸ່ນທີ 13 ໂດຍການເປັນປະທານຂອງທ່ານພັນໂທ ບຸນນິດ ໂຮມຂະສິດ ຫົວໜ້າອຳນວຍການໂຮງຮຽນ ປກສ ຊັ້ນຕົ້ນເລກ 4, ມີຄະນະອຳນວຍການ, ຄະນະພະແນກ, ພະນັກງານຄູອາຈານ, ຫົວໜ້າຄະນະກອງຮ້ອຍ, ສະພາລະບຽບ, ຫົວໜ້າຈຸ, ຫົວໜ້າກຸ່ມເຂົ້າຮ່ວມ. ຄະນະຮັບຜິດຊອບໄດ້ຜ່ານບົດສະຫຼຸບການປະເມີນການຮຽນການສອນ ໝວດວິຊາພື້ນຖານ, ວິຊາສະເພາະຂອງນັກຮຽນຮຸ່ນທີ 13 ເຊິ່ງໝວດວິຊາພື້ນຖານ, ວິຊາສະເພາະມີທັງໝົດ 10 ບົດ, ກຳນົດເວລາຮຽນ 21 ວັນ ເທົ່າກັບ 147 ຊົ່ວໂມງ, ປະກອບມີວິຊາລັດຖະທຳມະນູນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ຄວາມຮູ້ພື້ນຖານກ່ຽວກັບທິດສະດີການປົກຄອງ, ອົງການບໍລິຫານລັດ, ປະມວນກົດໝາຍອາຍາພາກລວມ, ປະມວນກົດໝາຍອາຍາພາກສະເພາະ, ຄວາມຮູ້ພື້ນຖານວ່າດ້ວຍການດຳເນີນຄະດີອາຍາ, ຄວາມຮູ້ພື້ນຖານກ່ຽວກັບກົດໝາຍແພ່ງ, ຄວາມຮູ້ພື້ນຖານກ່ຽວກັບກົດໝາຍວ່າດ້ວຍການດຳເນີນຄະດີແພ່ງ, ກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບ, ກົດໝາຍວ່າດ້ວຍວຽກງານປ້ອງກັນຄວາມສະຫງົບ. ຜ່ານການສອບເສັງຈຳນວນສອງຄັ້ງໃນໝວດວິຊາພື້ນຖານ, ວິຊາສະເພາະ ສາມາດປະເມີນຄະແນນຂອງນັກຮຽນຈຳນວນ 275 ສະຫາຍ, ຍິງຫົກສະຫາຍ ຄື ຄະແນນ 9 ມີຈຳນວນ 23 ສະຫາຍ, ຄະແນນ 8 ມີ 147 ສະຫາຍ, ຄະແນນ 7 ມີ 106 ສະຫາຍ. ນອກນັ້ນ, ຄູ ແລະ ນັກຮຽນຍັງໄດ້ສົນທະນາແລກປ່ຽນບົດຮຽນ, ບັນຫາຕ່າງໆ, ເຮັດໃຫ້ນັກຮຽນມີຄວາມຮູ້ທາງດ້ານທິດສະດີ ແລະ ພຶດຕິກຳຕົວຈິງຄຽງຄູ່ກັນ. ນັກຮຽນແຕ່ລະສະຫາຍແມ່ນມີຄວາມຕັ້ງໃຈ, ມີຄວາມສະດຸ້ງໄວ ເວລາຄູອາຈານຕັ້ງຄຳຖາມຄົ້ນຄວ້າ, ເຫັນວ່າແຕ່ລະສະຫາຍສາມາດຮັບຮູ້ເຂົ້າໃຈ ແລະ ຕອບໄດ້ດີ. ເຊິ່ງສາມາດສັງລວມປະເມີນຄະແນນການສິດສອນຂອງຄູອາຈານຄື ຄະແນນ 3 ໝາຍເຖິງລະດັບຄວາມຄິດເຫັນດີຫຼາຍ ມີ 25 ຄະແນນ ເທົ່າກັບ 73.52 ສ່ວນຮ້ອຍ, ຄະແນນ 2 ໝາຍເຖິງລະດັບຄວາມຄິດເຫັນປານກາງ ມີ 9 ຄະແນນ ເທົ່າກັບ 26.47 ສ່ວນຮ້ອຍ. ໂອກາດດຽວກັນ, ບັນດາຄະນະຄູອາຈານ, ນັກຮຽນກໍໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນໃສ່ບົດສະຫຼຸບ ພ້ອມທັງຍົກໃຫ້ເຫັນຫຼາຍບັນຫາທີ່ສຳຄັນທີ່ຕ້ອງໄດ້ເອົາໃຈໃສ່ປັບປຸງ ເປັນຕົ້ນແມ່ນ ການປັບປຸງຫຼັກສູດການຮຽນການສອນ, ຄວາມຮູ້ຄວາມສາມາດຂອງຄູອາຈານ ເພື່ອເຮັດໃຫ້ຫຼັກສູດການຮຽນການສອນໃນຕໍ່ໜ້າໄດ້ຮັບການປັບປຸງ ແລະ ມີປະສິດທິພາບສູງຂຶ້ນກວ່າເກົ່າ. ຕອນທ້າຍ, ທ່ານພັນໂທ ບຸນນິດ ໂຮມຂະສິດ ຍັງໄດ້ຍ້ອງຍໍຊົມເຊີຍຕໍ່ຜົນງານ, ຜົນສຳເລັດໃນການຮຽນການສອນຂອງຄູອາຈານ ແລະ ນ້ອງນັກຮຽນໃນໄລຍະຜ່ານມາ, ເນັ້ນໜັກໃຫ້ເອົາໃຈໃສ່ປັບປຸງກ່ຽວກັບຫຼັກສູດການຮຽນການສອນໃຫ້ມີຫຼາຍຮູບແບບ, ມີຫຼາຍສີສັນ, ນຳໃຊ້ເຕັກໂນໂລຊີທີ່ທັນສະໄໝເຂົ້າໃນການຮຽນການສອນ, ຕິດພັນກັບການຍົກຕົວຢ່າງທາງດ້ານພຶດຕິກຳຕົວຈິງຈາກບັນດາກົມກອງວຽກງານວິຊາສະເພາະ ເພື່ອໃຫ້ນັກຮຽນມີສ່ວນຮ່ວມຄົ້ນຄວ້າແລກປ່ຽນບົດຮຽນເຊິ່ງກັນແລະກັນ, ຖືເອົານັກຮຽນເປັນໃຈກາງທາງດ້ານການຮຽນ, ເວລາຮຽນຈົບອອກໄປ ສາມາດນຳເອົາຄວາມຮູ້, ບົດຮຽນໄປໝູນໃຊ້ເຂົ້າໃນວຽກງານວິຊາສະເພາະທີ່ໄດ້ຮັບມອບໝາຍ ຖືກຕ້ອງສອດຄ່ອງ ແລະ ມີປະສິດທິພາບສູງ.